ສະບາຍດີ, ຂ້ອຍຊື່ໂດລາ ຫຼື ເອີ້ນວ່າໂດລາລາກໍໄດ້. ກ່ອນອື່ນຕ້ອງຂໍຂອບໃຈທາງເປັບຊີ ແລະ ທີພັດ ທີ່ສະໜັບສະໜູນເຮັດໃຫ້ເກີດມີໂຄງການດີໆແບບນີ້ເກີດຂຶ້ນ. ເມື່ອເວົ້າເຖິງຊີວິດໃນຕອນທີ່ຂ້ອຍເປັນນັກຮຽນ ມ.7 ຂ້ອຍຄິດເຖິງພາບໝູ່ເພື່ອນ, ຄູອາຈານ, ໂຮງຮຽນ ແລະ ກິດຈະກຳຕ່າງໆ, ຖືໄດ້ວ່າເປັນຊ່ວງເວລາໜຶ່ງທີ່ດີທີ່ສຸດໃນຄວາມຊົງຈຳຂອງຂ້ອຍ. ຂ້ອຍຮຽນຢູ່ໂຮງຮຽນນິຕາ. ມີຄຳສຸພາສິດໜຶ່ງເວົ້າວ່າ ໂຮງຮຽນປຽບເໝືອນບ້ານຫຼັງທີສອງຂອງເຮົາ. ຂ້ອຍວ່າແມ່ນ. ຮຽນຢູ່ໂຮງຮຽນຫຼັງນີ້ມາຕັ້ງແຕ່ອະນຸບານຈົນຮອດ ມ.7 ໃຊ້ເວລາ 15 ປີ. ເວົ້າໄດ້ວ່າເປັນບ້ານຫຼັງທີສອງກໍວ່າໄດ້. ມັນເຮັດໃຫ້ຄິດຮອດໃນທຸກໆມື້ທີ່ຂ້ອຍຕ້ອງຕື່ນແຕ່ເຊົ້າໄປໂຮງຮຽນ 6 ໂມງເຄິ່ງ. ເຊິ່ງແນ່ນອນວ່າຂ້ອຍບໍ່ໄດ້ຕື່ນເອງແນ່ນອນ. ບໍ່ສຽງໂມງປຸກກໍສຽງແມ່. ຊິໄປບໍ່ໂຮງຮຽນນີ້ນະ? ມັນສວຍແລ້ວ. ບໍ່ຊັ້ນກໍຕົວະເຮົາວ່າ ມັນ 8 ໂມງແລ້ວ ຊິຕື່ນຫຼືບໍ່ຕື່ນ? ແທ້ໆມັນ 7 ໂມງຕົງ. ແລະ ຍັງຄິດຮອດວິຊາຮຽນ ທີ່ຕອນຮຽນໂຄດຈະເຈັບສະໝອງ ເຈັບເສັ້ນປະສາດ, ແຕ່ກໍຕ້ອງຕັ້ງໃຈຮຽນ. ຄິດຮອດວິຊາຮຽນທີ່ບົດຮຽນໂຄດຫຼາຍ, ແຕ່ກໍຕ້ອງຕັ້ງໃຈຈົດກ່າຍ. ສຳລັບສິ່ງທີ່ປະທັບໃຈໃນຕອນຢູ່ ມ.7 ນັ້ນກໍຄືການທີ່ຂ້ອຍໄດ້ລົງມືເຮັດໃນສິ່ງທີ່ຂ້ອຍຢາກເຮັດ, ແຕ່ບໍ່ກ້າເຮັດໃນເມື່ອກ່ອນ. ມັນຄ້າຍຄືກັບກຳແພງທີ່ສ້າງຂຶ້ນມາ ແລ້ວມັນພັງທະລາຍລົງ. ຍ້ອນວ່າຂ້ອຍມີສະພາບແວດລ້ອມ, ມີໝູ່ເພື່ອນທີ່ຄອຍຜັກດັນ ແລະ ສະໜັບສະໜູນໃຫ້ຂ້ອຍກ້າລົງມືເຮັດສິ່ງຕ່າງໆ, ລວມເຖິງກິດຈະກຳຕ່າງໆ ເຊັ່ນ ການທີ່ພວກເຮົາຮ່ວມມືກັນສ້າງລະຄອນເວທີຂຶ້ນໂຊໃນໂຮງຮຽນ. ມັນເປັນໜຶ່ງສິ່ງທີ່ຂ້ອຍຢາກເຮັດມາແຕ່ດົນ ແລະ ກໍໄດ້ລົງມືເຮັດ. ການເດີນແບບ, ການເປັນພິທີກອນ ແລະ ການຂຶ້ນຮ້ອງເພງ. ຂໍຂະຫຍາຍເລື່ອງນີ້ກ່ອນ. ກ່ອນອື່ນບອກເລີຍວ່າຂ້ອຍເປັນຄົນທີ່ຮ້ອງເພງມ່ວນສຳລັບຂ້ອຍ, ສຳລັບຄົນອື່ນບໍ່ຮູ້. ແບບວ່າໃນຕອນ ມ.ຕົ້ນ ມີຄວາມຝັນວ່າຢາກຈະຂຶ້ນຮ້ອງເພງເທິງເວທີຢູ່ໂຮງຮຽນຈັກຄັ້ງໜຶ່ງໃນຊີວິດ, ແຕ່ຕອນນັ້ນບໍ່ກ້າ, ບໍ່ເຮັດຫຍັງເລີຍ, ບໍ່ກ້າ. ແຕ່ພໍຂຶ້ນມາຮອດ ມ.7 ມັນມີຄວາມຄິດໜຶ່ງທີ່ເຮັດໃຫ້ຂ້ອຍກ້າທີ່ຈະເຮັດຫຍັງຫຼາຍຂຶ້ນ. ນັ້ນກໍຄືຄວາມຄິດທີ່ວ່າ ຢາກເຮັດຫຍັງທ່ຽວລົງມືເຮັດໂລດ. ຖ້າມັນບໍ່ເດືອດຮ້ອນໃຜ, ບໍ່ຜິດກົດໝາຍ, ເພາະວ່າເວລາມັນບໍ່ຖ້າໃຜ. ຄວາມຄິດນີ້ມັນເຮັດໃຫ້ຂ້ອຍກ້າທີ່ຈະລອງ, ກ້າທີ່ຈະລົງມືເຮັດໃນສິ່ງທີ່ຕົນເອງຢາກເຮັດ. ຫຼາຍຄົນເວົ້າວ່າ ມ.7 ເປັນປີທີ່ຕ້ອງຮຽນໜັກທີ່ສຸດ, ເພາະເປັນປີສຸດທ້າຍ, ຕ້ອງຕັ້ງໃຈຮຽນຫຼາຍໆ. ຂ້ອຍຕອບເລີຍວ່າ ເຊິ່ງຂ້ອຍ ແລະ ໝູ່ກໍພາກັນບຸກບືນ ແລະ ຜ່ານຜ່າອຸປະສັກຕ່າງໆໄປ, ເຊິ່ງກໍຈະມີເຫດການຕ່າງໆເກີດຂຶ້ນ, ບໍ່ວ່າຈະດີຫຼືບໍ່ດີ, ພວກເຮົາກໍຈະໄດ້ເກັບກ່ຽວຄວາມຊົງຈຳດີໆນີ້ໄວ້. ສຸດທ້າຍ, ພວກເຮົາກໍຈົບ ມ.7 ໄປພ້ອມກັນ. ມ.7 ປີດຽວ ແລະ ຄັ້ງດຽວ. ຫຼືຢາກຮຽນອີກປີໜຶ່ງ? ຂໍສຽງທຸກຄົນທີ່ຄິດຮອດ ມ.7 ຝັງໃຈ ຢູ່ໃສຜູ້ໃດທີ່ຄິດຮອດແຟນເກົ່າຕອນນັ້ນ ຫຼືຍັງໄດ້ໃຊ້ຊີວິດຮ່ວມກັນ ຍິນດີນຳເດີ. ຄິດຮອດກິ່ນຊໍເຂົ້າ ສາວປຽກຜົມ ຫ້ອງຮຽນບໍ່ມີພັດລົມ ກໍຍັງຕັ້ງໃຈສຶກສາ. ທັງຄືນແລະວັນຈະໝູນໄປ.